ມິດງຽບໄປຫຼາຍເດືອນຫຼາຍປີ ຫາກໍມາໃຊ້ໂປໂລນາຂຶ້ນມາ ອອກຈາກຄຸກມາ ແລ້ວຄົນມັນກໍຢ້ານໂຕ ມັນຊິໄປກ້າສ່ຳໃດ? ມາ ຊິແມ່ນຕິອາທິດ ທອງລຸນມັນໄດ້ດັອກເຕີຂາຕິ ດອກຂາເນາະ ດອກຂະລູດເນາະ ຊິແມ່ນອັນນັ້ນແຫຼະ. ອັນນີ້ແຫຼະຂ້າພະເຈົ້າເວົ້າວ່າມັນບໍ່ຍອມເສຍປຽບ. ແມ່ນ ມີຫຼາຍ ອັນທ່ານພົມມາ ສາດສະດາຈານນີ້ ມີຄົນລາວຜູ້ຍິງຄົນໜຶ່ງນີ້ ລູກຄົນລາວຢູ່ໃນນີ້ ຢູ່ໂຮງໝໍດຽວກັບຂ້າພະເຈົ້າ ບ່ອນຂ້າພະເຈົ້າເຮັດນີ້ ມື້ໃດແຕ່ລາວຍັງຮຽນຢູ່ນະ ຍາອາວ ຍາອາວຢູ່ແຫຼະ ເຫັນກັນກໍສະບາຍດີ ຍາອາວ ມັນມາຮຽນເດ້ ໄດ້ປະລິນຍາເອກ ໄດ້ດັອກເຕີຣາໄດ໋ ຈົບດັອກເຕີຣາໄດ໋ພີ່ນ້ອງ ດ້ານຫ້ອງແລັບ ດ້ານຄົ້ນຄວ້າ ໄດ້ດັອກເຕີຣາ ບໍ່ແມ່ນງ່າຍໆ ທົ່ວປະເທດເຂົາມາສອບລາວຄົນດຽວນະ ດັອກເຕີມາຈາກເກົ້າແຂວງ ເກົ້າແຂວງ ເກົ້າດັອກເຕີ ດັອກເຕີຣາມາສອບລາວ ກ່ອນຊິຜ່ານເປັນດັອກເຕີຣາ ບໍ່ແມ່ນງ່າຍເດ້ ລອດຕາຍເດ້ ໄດ້ແລ້ວ ອອກມາຈາກຫ້ອງນັ້ນໄດ້ແລ້ວ ໂອ້ຍ ອາວເອີຍ ຂ້ອຍດີໃຈຫຼາຍ ແມ່ກໍກະໂດດກອດ ເອົາດອກໄມ້ຮັບຕ້ອນລູກ ດີໃຈຫຼາຍ ຜ່ານ. ເຫັນບໍ່? ມີຄົນລາວເກັ່ງ ມີຫຼາຍ ທີ່ເຈົ້າບໍ່ຮູ້ ເພັດພອຍຂອງຄົນລາວນີ້ ລູກລາວຫຼານລາວໃນຕ່າງປະເທດນີ້ ເປັນສາດສະດາຈານກັນເບິດແລ້ວ ເຈົ້າພັດຍັງໄປບໍ່ຮູ້ຈັກອີກ ເຈົ້າພັດຍັງຊິຂ້າພໍ່ຕີແມ່ເຂົາອີກ. ພາກັນປ່ຽນສາຄວາມຄິດນີ້ນະ. ລຸງສຸນທະລາກັບບັກທອງລຸນນີ້ກໍບໍ່ໄດ້ເປັນສັດຕູກັນໂດຍຕົງໃດ ບໍ່ໄດ້ແມ່ນໃດ ແມ່ນລະບອບຂອງມັນໄດ້ຂ້າລຸງໃດ ຂ້າລູກລຸງ ຂ້າພໍ່ລຸງ ຍຶດເອົາດິນເອົາດອນ ເອົາເຮືອນເອົາຊານ ດິນຢູ່ເກົ້າຫຼ່ຽມມັນກໍເອົາໄປເບິດ ຂອງລຸງນີ້ນະ ຂອງພໍ່ແມ່ມັນເອົາເບິດ. ດິນລຸງຢູ່ເກົ້າຫຼ່ຽມຫັ້ນ ພໍ່ໄປຖາງໄວ້ນະ ພໍ່ໄປຊື້ໄວ້ນະ ມັນກໍເອົາເບິດ ມັນເອົາໄປຂ້າແລ້ວມັນເອົາດິນ ເຫັນບໍ່ລະ? ບໍ່ແມ່ນຈັກໄລ່ 4 ໄລ່ 5 ໄລ່ນີ້ແລ້ວ ເອົາເບິດ ພວກສັນດານສັດອັນນີ້ນະ. ຄັນມັນປ່ຽນນະ ຄັນມັນຍອມເສຍປຽບນະ ອັນນີ້ມັນຍັງມືດມົນອົນທະການ ຈົມປັກຢູ່ກັບຄວາມເກົ່າຄວາມຫຼັງ ບໍ່ໄດ້ຣີຟອມຫຍັງ ບໍ່ໄດ້ປະຕິຮູບຫຍັງ ບໍ່ໄດ້ຍອມຮັບຫຍັງ ຫຼັບຫູຫຼັບຕາ. ເຫັນບໍ່ລະ? ຕອນນີ້ແຈັກໝາຄືກັບແລ້ວ ຄືກັນ ຄືກັບແລ້ວລຸງ ກັບລຸງສີດີກັນແລ້ວ. ດີບຊິກເພີ່ມຕົວໄປເຊົ່າປະຊຸມພິເສດກັນແລ້ວ. ອັນດີບຊິກ ອັນຊິເວົ້າ ອັນຄົນໄປຍ້ອງດີບຊິກຈີນນະ ໄປລັກຂອງເຂົາ ສ້າງທົດລອງຂຶ້ນມາແລະໃຊ້ລາຄາຖືກຊື່ໆ ແຕ່ວ່າບໍ່ແມ່ນເຈົ້າສຳເລັດເດ້ ບໍ່ໄດ້ແມ່ນເດ້ ບໍ່ໄດ້ແມ່ນຈີນສຳເລັດເດ້. ຂ້າພະເຈົ້າຖາມລູກຂ້າພະເຈົ້າແລ້ວເດ້ ດີບຊິກນະມັນໄປລັກເອົາຂອງເຂົາມາ ຄືເຈົ້າໄປລັກເອົາວິນໂດມານີ້ນະ ແລ້ວລະມາຜະລິດອອກໄປ ແຈກອອກໄປ ລະວ່າໃຊ້ງານໄດ້ງ່າຍຫັ້ນນະ ເທົ່ານັ້ນຊື່ໆເດ້ ບໍ່ແມ່ນເຈົ້າເຮັດໃດ. ເຈົ້າໄປລັກເອົາລົດເຂົາມາເຕີມອາໄຫຼ່ໃສ່ ແລ້ວລະວ່າເຈົ້າເຮັດເກັ່ງ ເຈົ້າເຮັດໄດ້. ເຈົ້າໄປເປັນນັກຮຽນຢູ່ອາເມລິກາ ເຈົ້າໄປລັກເອົາໂປຣແກຣມຕົວໃດຕົວໜຶ່ງຂອງເຂົາມາ ໄປເອົາຂອງເຂົາມາ ຂີ້ລັກ ສົກກະປົກ ອັນນັ້ນນະ. ຄັນໃຫ້ຄະແນນກໍຈົບຊິ ແຕ່ເຈົ້າເວົ້າວ່າເຈົ້າເກັ່ງກວ່າອາເມລິກາ ມັນບໍ່ແມ່ນໃດ. ເຈົ້າໄປລັກຂອງເຂົາ ເຂົາສອນເຈົ້າເບິດທຸກຢ່າງ ຍ້ອນເຂົາໃຈກວ້າງນະ. ອາເມລິກາມັນໃຈກວ້າງ ມັນສອນໃຫ້ເບິດທຸກຄົນໃນໂລກນີ້ນະ. ມັນໄປກັອບປີ້ OpenAI ນັ້ນແຫຼະ. ບາງຄົນບໍ່ຈັກ ຂ້າພະເຈົ້າຖາມແລ້ວ ຂ້າພະເຈົ້າຖາມລູກຂ້າພະເຈົ້າແລ້ວ ມັນບໍ່ແມ່ນຫົວຄິດມັນເອງ. ຄັນຮ້ອງປັນຍາປະດິດນັ້ນຕິດຄຸກ ຄັນເວົ້າເລື່ອງກົດໝາຍກໍຕິດຄຸກ. ກັອບປີ້ຂອງໝູ່ບໍ່ໄດ້ໃດ ເຈົ້າຊິໄປອອກສື່ນະ ວ່າຂອງເຈົ້ານະ. ເຫັນບໍ່? ຢູ່ໃນນີ້ເຂົາບໍ່ໄດ້ກັອບປີ້ກັນໃດ ເຂົາໄປຮຽນມາແລ້ວ ທຸກຄົນໄປຊອກເຮັດຄົ້ນຄວ້າເອງ. ເຫັນບໍ່? ຄັນເຈົ້າຊິເຮັດຫຍັງ ເຈົ້າຕ້ອງຊື້ເຂົາໃດ. ຄືອີລອນ ມັສ ນີ້ ມັນເຮັດບໍ່ເປັນຕົວໃດຕົວໜຶ່ງນີ້ ມັນຊິເອົາມາເປັນຂອງມັນນີ້ ມັນຕ້ອງຊື້ລິຂະສິດເຂົາເປັນຫຼາຍຮ້ອຍຫຼາຍພັນລ້ານໃດ. ອັນນັ້ນຈັ່ງແມ່ນ ອັນນີ້ເຈົ້າບໍ່ໄດ້ຊື້ ແລ້ວເຈົ້າເອົາໄປປະກາດເປັນຂອງເຈົ້ານີ້ນະ ມັນໜ້າອາຍບໍ່? ໜ້າອາຍ. ແຕ່ເຈົ້າກໍ ເອີຍ ຈີນເກັ່ງແລ້ວ ເກັ່ງແລ້ວ ຈີນນີ້ເກັ່ງແລ້ວ. ເອີ ເກັ່ງ ເຈົ້າເກັ່ງ ເຈົ້າເວົ້າເອົາເອງ. ເຈົ້າເວົ້າເອົາເອງ ເຈົ້າຂີ້ລັກ. ກໍເໝືອນດັ່ງບັກທອງລຸນ ບັກສອນໄຊຂີ້ລັກນີ້ວ່າ ຂ້ອຍລວຍແລ້ວ ຂ້ອຍເປັນມະຫາເສດຖີແລ້ວ ຂ້ອຍຈະເລີນແລ້ວ ເວົ້າເອົາແບບນັ້ນແຫຼະ. ແລ້ວສາຍຈີນນີ້ກໍຍົກຍໍປໍປັ້ນກັນແຫຼະ ໂອ້ຍ ອາເມລິກາຊິລົ້ມ ອາເມລິກາຊິທະລາຍແລ້ວ ຕາຍແລ້ວ ອາເມລິການີ້ຕາຍແລ້ວ. ແທ້ຜູ້ເວົ້າຫັ້ນຊິຕາຍ ກໍບໍ່ຢາກເວົ້າ ມັນບໍ່ຢາກເວົ້າ ຫາເລື່ອງຫາລາວໄປເບິດແຫຼະ. ເອົ້າ ຜູ້ໃດເຮັດຫຍັງມັນກໍຊິຮັບອັນນັ້ນແຫຼະ ພີ່ນ້ອງເອີຍ. ອາມິໂກບອກວ່າ My daughter finish this May our master, she already got bachelor, will start job. ເຫັນບໍ່? ກໍດີ ເລີ່ມຕົ້ນແລ້ວເດ້ ອັນນັ້ນເລີ່ມຕົ້ນເດ້ ອັນອາມິໂກເອີຍ congratulation ເດີ. ນັ້ນແຫຼະ ອັນນັ້ນແມ່ນເລີ່ມຕົ້ນ bachelor ໂຕນີ້ນະ ໄດ້ master ໂຕນີ້ນະ ໂຕເລີ່ມຕົ້ນນະ ອອກມາແລ້ວກໍໄດ້ເງິນສູງໂລດ. ຕໍ່ໄປມັນໄດ້ຫຼາຍກວ່າຫັ້ນ ເຫັນບໍ່ລະ? ມັນໄດ້ຫຼາຍກວ່ານັ້ນ. ນັ່ງຢູ່ບ້ານນະ ເຂົາເຮັດນະ ໃຊ້ສະໝອງ ມັນລ່ຳລວຍ. ຄົນລາວນະ ເກືອບທຸກຄອບຄົວນະ ທອງລຸນຫາກະຊິຕື່ນວ່າ ຫາກະຊິຮູ້ຈັກວ່າຄົນລາວນັ້ນ ທີ່ເຈົ້າຂ້າແກງເຂົາບໍ່ຕາຍນັ້ນນະ ເຈົ້າໄລ່ຄຸບໄລ່ຂ້າ ເຂົາບໍ່ຕາຍ ເຂົາລອດໄປແລ້ວ. ເຂົາລະໄປຕົກຖັງເຂົ້າສານ ເຂົາລະໄປລ່ຳໄປລວຍ ເຂົາລະຢູ່ດີມີແຮງ ເຂົາລະຈະເລີນກ້າວໜ້າ ເຂົາກັບຄືນມາ ມາເບິ່ງພີ່ເບິ່ງນ້ອງ ມາເຮັດບຸນທຳທານ ມາສ້າງໂຮງແຮມ ມາສ້າງຮ້ານອາຫານ ມາສ້າງຖະໜົນຫົນທາງ. ເຫັນບໍ່ ເຈັກສ້າງອັນໄຮເຕັກຫັ້ນນະ ສະບາຍດີບຸດສະດີ. ໂອ້ຍ ຄືຊື່ຄືໝູ່ຂ້ອຍແທ້ບຸດສະດີ. ບໍ່ເຫັນເຂົ້າມາເຟສບຸກຈັກເທື່ອ. ສ່ຽວຂ້ອຍໄປຮຽນເຢຍລະມັນມາ 8 ປີເດ້. ຮຽນຫ້ອງດຽວກັນສະໄໝຢູ່ລີເຊ ຊື່ບຸດສະດີນີ້ລະ ແຕ່ວ່າບໍ່ແມ່ນລາຊາດເນາະ ບຸດສະດີ. ຮຽນຈົບເຢຍລະມັນມາຢູ່ກະຊວງສຶກສາ. ໂຕໄດ້ເທົ່າໃດສ່ຽວ? 800,000 ກີບວ່າຊັ້ນ. ໄດ້ 800,000 ກີບເງິນເດືອນ. ໂອ້ຍ ມຶງຊິຢູ່ໄປຫຍັງ 800,000 ກີບ ຮີບອອກ. ເຂົາໄລ່ອອກແລ້ວ ເຮົາເຖົ້າແລ້ວວ່າຊັ້ນ. ເຮົາ 70 ປາຍແລ້ວ ເບິດບຳນານແລ້ວ ເບິດແລ້ວ. ໝູ່ຢູ່ນຳກັນແຫຼະ ອັນນີ້ຮຽນຫ້ອງດຽວກັນ ໄປຮຽນເຢຍລະມັນ. ບັກນັ້ນໄປເຢຍລະມັນ ຂ້າພະເຈົ້າບໍ່ໄປ ຂ້າພະເຈົ້າມາຕ່າງປະເທດ. ເລືອກທາງຕ່າງກັນ. ບັກນັ້ນໄປຕາມທາງພາກລັດເວີຍ. ຂ້າພະເຈົ້ານີ້ບໍ່ຕາມທາງພາກລັດ ໄປໄລຍະໜຶ່ງ ໂອ້ຍ ມັນບໍ່ເປັນທ່າໜີເດີ. ສະບາຍດີປີໃໝ່ເດີ ສ່ຽວຂ້ອຍ ຊື່ບຸດສະດີຄືກັນ ແຕ່ນາມສະກຸນຕ່າງ. ຫຼືວ່າອັນນີ້ເຮັດເອົາບໍ? ຄົນບ້ານດ່າງຍ່າງຄຳ. ໄປນອນເຝົ້າໝູນຳກັນ ຍຸງກັດນີ້ຈົນວ່າເປັນໄຂ້ຍຸງລຸງນີ້ລະ ຈົນຕິດເຊື້ອໄຂ້ຍຸງມາຮອດການາດາພີ້ໃດ໋. ນ້ຳຖ້ວມບ້ານດ່າງຍ່າງຄຳສະໄໝປີນັ້ນ ຖ້ວມເຖິງພື້ນເຮືອນພຸ້ນນະ. ໄປນອນເຝົ້າໝູປ່າໃດ໋ ຊິໄປຍິງໝູປ່າພຸ້ນໃດ໋. ຍັງຈຳໄດ້ດີສະໄໝຍັງນ້ອຍເນາະ. ເອົາລະພີ່ນ້ອງ ສິ່ງທີ່ເວົ້າມານີ້ນະ ຖ້າວ່າທອງລຸນຄິດໄດ້ນະ ລູກສາວຫຼ້າຂ້ອຍກໍຈົບດັອກເຕີຝ່າຍແຂ້ວເດ້. Congratulation ເດີ Félicitation ເດີ ອັນນ່າ ເຣນີ. ນີ້ ຄົນລາວມັນເກັ່ງຫຼາຍນະ ໃນຕ່າງປະເທດນີ້ນະ. ບໍ່ແມ່ນຂີ້ໂມ້ຫຍັງໃດເດນີ້ ມັນເລື່ອງຈິງເດນີ້ນະ ເວົ້າຈິງເດນີ້ນະ. ມາທອງລຸນນະ ມື່ນຫູມື່ນຕາຊະ. ລົດຕັກຊີຢູ່ຈີນບໍ່ໄດ້ໃຊ້ຄົນຂັບໄດ້ອ້າຍ. ເອົາ ກະບັກມາ ອີລອນ ມັສ ມັນເຮັດ ເປັນເຮັດຕົວຢ່າງໃຫ້ພໍແຮງແລ້ວ. ໃນອາເມລິກາກໍມີ ມັນໄປເອງ ເຈົ້າຢາກເຮັດອັນນັ້ນກໍໄດ້. ຄົນກໍບໍ່ມີອາຊີບແຫຼະ. ມັນບໍ່ແມ່ນຈີນເຮັດໄດ້ຜູ້ດຽວ ເລື່ອງແນວນີ້ນະ. ເທັກໂນໂລຢີມັນໄປແຕ່ໂລກຕາເວັນຕົກ. ຈີນຫາກໍເປີດປະເທດນີ້. ຄັນຊັ້ນເຈົ້າຮຽນມາແຕ່ໃສ? ເຈົ້າເຮັດຄອມມິວນິດມາຈັກປີ? ຄ້າຂາຍຄູ່ມື້ນີ້ກໍເຂົາໄປສອນໃຫ້ ເຂົາໄປເປີດຕະຫຼາດໃຫ້ເຈົ້າ. ຍີ່ປຸ່ນ, ເກົາຫຼີໃຕ້, ໄຕ້ຫວັນ ໄປເປີດໃຫ້ເຈົ້າເບິດ. ບໍລິສັດໄຕ້ຫວັນນີ້ນະ 15,000 ບໍລິສັດໄປເປີດຢູ່ໃນຈີນ. ມັນບໍ່ແມ່ນຄົນຈີນໃດ ບໍ່ແມ່ນຄົນຈີນຄອມມິວນິດຫັ້ນເປັນເອງໃດ ບໍ່ໄດ້ແມ່ນເດີ. ມັນໄປຈາກຕາເວັນຕົກເບິດ ພວກເຈົ້າຕ້ອງເຂົ້າໃຈ ຄືລາວຄູ່ມື້ນີ້ແຫຼະ. ລາວຄອມມິວນິດພວກເຈົ້ານີ້ຮູ້ປີສັງຄູ່ມື້ນີ້ນະ? ອັນໄປເປີດນັ້ນເປີດນີ້ກໍແມ່ນລາວນອກ. ໂອ້ຍ ອີຕາເຈັກໄລ່ຍຶດເອົາເຮືອນລາວແລ້ວ ໄລ່ຂ້າລາວແລ້ວ ເຈັກສາມອ້າຍນ້ອງ ເຈັກຕັງແຟນະ ໄປຈາກຝຣັ່ງເສດ ກໍໄປປຸກໄອເຕັກ. ປະໂທ້ ມີໄອເຕັກອັນດຽວອ້າງເບິດໂລກ. ອ້າງເບິດໂລກ. ອີຕານີ້ຕັງແຟລາວລວຍຢູ່ເມືອງຝຣັ່ງເສດ. ຂ້າພະເຈົ້າໄປເຮືອນລາວເດ້ ເພາະວ່າມີພີ່ນ້ອງໃກ້ກັນ ແລະກໍຮູ້ຈັກກັນເນາະ ອ້າຍຂ້າພະເຈົ້າຮູ້ຈັກລາວ. ໄປເຮືອນລາວ ເຂົາເຮັດຫຍັງ? ເຂົາໄປປຸກໄຮເຕັກຢູ່ລາວ. ເບິ່ງເພິ່ນດັງໂມດັງໂມດ ໄດ້ໄຮເຕັກເປີດຂອງເອກະຊົນ ເພິ່ນອ້າງເປັນລັດຖະບານ ອ້າງເປັນລວຍ. ເມືອງລາວລວຍແລ້ວ ຈະເລີນແລ້ວ ມີໄຮເຕັກວ່າຊັ້ນ ທຽບເທົ່າເມືອງໄທແລ້ວວ່າຊັ້ນ. ເບິ່ງດູຄຳໂຄສະນາ ຂ້ອຍລະອາຍນຳຂ້ອຍນີ້ນະ. ມັນໄປເບິ່ງຈັ່ງຊັ້ນ ໂອ້ຍ ໄປເບິ່ງຕະຫຼາດຂອງຜູ້ດຽວເຮັດກັນຍັງກວ່າແລ້ວ. ເອົາໄປເບິ່ງໃນການາດານີ້ຈັກເປັນຫຍັງ ໄປເບິ່ງໃນອາເມລິກາກໍຈົນວ່າສຸດຫູສຸດຕາເນາະ. ບໍ່ ໂປແລນກໍເປັນປະຊາທິປະໄຕເບິດແລ້ວ ເບິດຢູໂຣບຫັ້ນນະ ບໍ່ມີປະເທດໃດເປັນຄອມມິວນິດແລ້ວດຽວນີ້ນະ. ເຂົາໂລະຖິ້ມເບິດແລ້ວລັດທິຄອມມິວນິດນັ້ນ. ເຮັດແຕ່ຈີນສ້າງມາ ໂອ້ຍ ລົດໄຟຄວາມໄວສູງຂອງເຂົາ ບໍ່ແມ່ນຂອງເຈົ້າ. ລົດໄຟຄວາມໄວສູງບໍ່ແມ່ນຂອງລາວຈັກດີ້ ແຕ່ລາວເປັນໜີ້ ແມ່ນບໍ່ລະ? ເຂົາຍຶດເອົາເບິດແລ້ວ ມັນເປັນຂອງຈີນ. ຈີນແຜ່ອຳນາດ ຈີນຂະຫຍາຍອຳນາດ. ກະລູກຫຼານເຈົ້າຄູ່ມື້ນີ້ ມັນມາຢຽບຫົວເຈົ້າຄູ່ມື້ນີ້ ມັນກະມານຳລົດໄຟແຫຼະ ເພາະເຈົ້າບໍ່ໄດ້ກວດຂັນອີ່ຫຍັງ. ມັນເປັນວິທີການ. ແອນ້ອຍວ່າຈັ່ງໃດ? My niece graduate with doctor in psychology degree this May 16 ນັ້ນ ໄດ້ອີກ ໂອ້ຍ ເປັນຮ້ອຍໆ ເປັນພັນໆ ເປັນໝື່ນໆ. ອິນຈິເນຍໄຟຟ້າ ເລີ່ມຕົ້ນຢູ່ໃນນີ້ນະ ລຸ້ນນ້ອງຂ້າພະເຈົ້າ ລາວເມືອຢູ່ລາວດຽວນີ້ນະ. ແຕ່ກີ້ລາວໄປເປັນຢູ່ກຸງເທບ ລາວໄປເປັນຫົວໜ້າບໍລິສັດອີ່ຫຍັງຢູ່ໃນກຸງເທບ. ໂອ້ ເຂົາຖາມ ເຈົ້າເປັນຄົນຫຍັງ ເຈົ້າຄືເກັ່ງແທ້? ຄົນໄທຖາມ. ລາວ ລາວວ່າ ນີ້ແຫຼະ ຮູ້ຈັກກັນຢູ່ນີ້ນະ ຂ້າງບ້ານນີ້ແຫຼະ ບໍ່ໄດ້ໄກດອກ. ເມືອຕັ້ງໂຮງງານຢູ່ລາວ ແອນ້ອຍ. ຊື່ລາວກໍແອນ້ອຍຄືເຈົ້າຫັ້ນແຫຼະ. ເຫັນບໍ່ລະ? ລາງເທື່ອກໍລົມກັນຢູ່ແຕ່ກີ້ ເຮົາກໍບໍ່ກ້າຢາກລົມຫຼາຍເນາະ ເຂົາຢູ່ລາວ ເຮົາກໍບໍ່ລົມຫຍັງຫຼາຍ ມີແຕ່ຖາມຂ່າວຄາວ ສະບາຍດີບໍ່ນ້ອງ ເປັນຈັ່ງໃດ? ລາວກໍຂຽນມາເທົ່ານັ້ນ ຮູ້ຈັກກັນເທົ່ານັ້ນແຫຼະ. ແຕ່ວ່າເຂົາໄປຢູ່ໃສໃນໂລກນີ້ນະ ຄົນລາວຢູ່ນອກປະເທດ ລາວກໍຮຽນຈົບຢູ່ນີ້ ຮຽນຈົບອິນຈິເນຍຝ່າຍໄຟຟ້າ. ຕັ້ງແຕ່ກີ້ລູກຂ້າພະເຈົ້າຍັງນ້ອຍ ລາວຈົບແລ້ວ. ແມ່ນແຫຼະ ຕັງແຟເປີດໄອເຕັກຢູ່ວຽງຈັນ ພວກມາ ຕັງແຟ ຄົນເຈັກ ເຈັກລາວນີ້ແຫຼະ ກັບຄືນເມືອ ມາຢູ່ເມືອງຝຣັ່ງລວຍແລ້ວ ກັບຄືນມາໄປປຸກ ແລ້ວກໍໄປເປີດສິນຄ້າສົ່ງອອກສົ່ງເຂົ້າຢູ່ໃນໄທ ເປີດຮ້ານ ເປີດເລື່ອງຜະລິດປາແດກຢານາງນີ້ແຫຼະ ສົ່ງອອກມານະ. ຄົນລາວເກັ່ງໆຢູ່ຕ່າງປະເທດມີຫຼາຍ ແມ່ນ ກໍຍັງວ່າຢູ່ເຮືອນລຸງນີ້ສາມແຫຼະ ຈະຊິເອົາຈັ່ງໃດຄົນເກັ່ງນະ? ລຸງນີ້ບໍ່ນັບດອກ ເປັນຂີ້ມັກກະສາເຂົາ. ຄັນທຽບໃສ່ເຂົາແລ້ວພຸ້ນ ໄກອີ່ຫຼີເດ້ ເປັນ 100 ກິໂລແມັດພຸ້ນ ເຫັນບໍ່ລະ? ສະບາຍດີນ້ອງທະນະພອນ. ດັ່ງນັ້ນຍອມຮັບສາ ທອງລຸນເອີຍ ຢ່າຊິງົມງວາຍ ຢ່າຊິມືດມົນວ່າຕົວເອງນີ້ດີ ຕົວເອງເປັນເທວະດາຫຼາຍ. ສະບາຍດີປີໃໝ່ ສຸຂະພາບເຂັ້ມແຂງເດີນ້ອງເດີ. ຢ່າສູ່ງົມງວາຍວ່າຕົວເອງນີ້ດີຫຼາຍ ໃຫ້ມືນຕາເບິ່ງໂລກເຂົາແດ່ ຍອມຮັບຄວາມຈິງແດ່ ຢ່າໝົກໝຸ່ນກັບທິດສະດີເກົ່າໆ ເປົ່າຫົວມາຫຼາຍຮ້ອຍປີຫັ້ນນະ. ຕິດຢູ່ທິດສະດີລ້າຫຼັງ ຝັງບໍ່ໃຫ້ຍອມປ່ຽນແປງ ຝັງບໍ່ໃຫ້ຍອມຮັບ ຫວັງຊິຕົວະຕໍ່ໄປ ຕົວະບໍ່ໄດ້ດອກ. ຍຸກນີ້ສະໄໝນີ້ຕົວະບໍ່ໄດ້ແລ້ວ. ບ້ານຂ້ອຍຂຶ້ນກັບເມືອງຈຳພອນ